ສະຫວັນ ໄຊຍະສິນ ມີປັດໄຈ ລໍງານພີ່ນ້ອງ ລໍງານບັດນີ້ 50 ລ້ານກີບ ສາທຸ ຕາມມາດ້ວຍທ່ານ ຫອມ ສີຫະຈັກ ປະທານກຸ່ມບໍລິສັດຄູນຄຳ ມີປັດໄຈ 30 ລ້ານກີບ ທ່ານ ສີພັນດອນ ມີໄຊ ປະທານກຸ່ມບໍລິສັດລາວມີໄຊ ມີປັດໄຈຮ່ວມໂມທະນາ 30 ລ້ານກີບ ທ່ານ ໂອໄດ ເສນສອນ ປະທານບໍລິສັດໄຊຈະເລີນກໍ່ສ້າງ 30 ລ້ານກີບ ທ່ານ ສົມສະໜົກ ສີຫະຈັກ ບໍລິສັດລາວມຸງຄຸນ 30 ລ້ານກີບ ທ່ານ ທິບພະວອນ ສີລາຊາ ບໍລິສັດ VLP 30 ລ້ານກີບ ແລະກະທ່ານ ທອງຂັນ ດາລານຸວົງ ບໍລິສັດມຸກມະນີ 20 ລ້ານກີບ ລວມມູນຄ່າທັງເບິດທີ່ໄດ້ເອີ່ຍຊື່ເອີ່ຍນາມມາຫັ້ນ ມີ 340 ລ້ານກີບ ສາທຸ ຂໍອະນຸໂມທະນາເນາະ ທາງການນຳ ກໍຄືທາງທ່ານເຈົ້າແຂວງ ແລະກະອອກຕົນຍາດໂຍມທີ່ເປັນຫ້າງຮ້ານບໍລິສັດຕ່າງໆ ທີ່ໄດ້ຮ່ວມໂມທະນາ ປະກອບເຂົ້າໃນການສ້າງບຸນສ້າງກຸສົນໃນຄັ້ງນີ້ ກໍຂໍໃຫ້ເປັນຜົນສະທ້ອນຍ້ອນໄປຫາທຸກທ່ານທຸກຄົນ ໃຫ້ມີແຕ່ຄວາມສຸກ ຄວາມຈະເລີນ ປາສະຈາກທຸກໂສກໂລກໄພ ພະຍັນອັນຕະລາຍທັງຫຼາຍທັງປວງ ໃຫ້ເປັນຜູ້ພຽບພ້ອມ ເຖິງພ້ອມໄປດ້ວຍອາຍຸ ຂໍໃຫ້ມີອາຍຸຍືນຍາວວັນນະ ຂໍໃຫ້ມີວັນນະຜ່ອງໃສສຸຂະ ຂໍໃຫ້ມີຄວາມສຸກກາຍສຸກໃຈ ຈົ່ງທຸກທ່ານທຸກຄົນດ້ວຍເທີນ. ເອົາ ສາທຸ ເອົາ ເກັບຊື່ກ່ອນເດີ ເກັບຊື່ກ່ອນ. ຕໍ່ມາກໍໄດ້ມີທາງພັນໂທ ນາງຈັນ ແຂກກຳລັງຫຼັ່ງໄຫຼເຂົ້າມາເດີພີ່ນ້ອງເດີ ອັນນີ້ເພິ່ນໄດ້ມາສົ່ງຊອງເນາະ ບໍ່ບອກຈຳນວນກໍບໍ່ເປັນຫຍັງເດີ ຍາດໂຍມເດີ. ອັນນີ້ຊິອ່ານຊື່ ທຳບຸນເນື່ອງໃນວັນຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີເດີພີ່ນ້ອງເດີ. ນຳພັກ ເກດທະວົງ ເພິ່ນກໍໄດ້ມາສົ່ງຊອງ. ຕໍ່ມາກໍມີທ່ານເພັດອຸດອນ ນິນທາ ມາສົ່ງຊອງຄືກັນ ອັນນີ້ກໍເນາະ ຂໍອະນຸໂມທະນາສາທຸນຳ. ຕໍ່ມາກໍມີທ່ານພັນໂທ ສົມແພງ ດາລາວົນ ມາສົ່ງຊອງ. ຕໍ່ມາກໍມີທ່ານ